ລົງໄປເລີຍເນາະ. ນີ້ບໍ່ແມ່ນມຸດຈັກເນາະ ນີ້ມຸດແຮ່ເນາະ ກໍ່ຄອນ. ສະບາຍດີເນາະ ມື້ນີ້ເຮົາກໍຊິໄປຂວາງເອົາຈັກເນາະ. ລົມໄດ້ສອງມື້ແລ້ວ ຫາຍັງບໍ່ທັນເຫັນບັດນີ້. ຕອນນີ້ກໍເປັນມື້ທີສອງ ມື້ທີສາມແລ້ວ. ເຮືອປີນເນາະ ເຮືອຢາງ ຈັກໂດດອອກ ຈັກຈົມນ້ຳໄດ້ແຕ່ເຮືອ ຈັກຍັງບໍ່ທັນເຫັນ. ວ່ານີ້ກໍຂວາງປະມານ 10 ປາຍລຳ ຍັງບໍ່ເຫັນຢູ່ເນາະ. ຖ້າເບິ່ງມື້ນີ້ວ່າຊິເຫັນຫຼືບໍ່. ຕອນນີ້ກໍຊິໄປເບິດບ້ານແລ້ວເນາະ ໄປລົງເບິ່ງລົງຫຍັງນີ້. ຕອນນີ້ເຮົາກະກຳລັງອອກໄປເນາະ ສາມຄົນ. ເຮົາລົງໄປໄດ້ສອງສາມລຳ ຈະເບິ່ງກັນວ່າຊິເຫັນຫຼືບໍ່ເນາະ. ສອງມື້ແລ້ວ ຫາບໍ່ເຫັນເລີຍ. ນ້ຳແຖວນັ້ນກໍຖືວ່າເລິກເຕີບຢູ່ເນາະ ບ່ອນເຮືອລົ້ມ ຂີ່ໄປແລ້ວມັນຖືກຄານ້ຳ ເຮືອປີນ. ວານນີ້ກໍຫາຈົນຮອດຄ່ຳເນາະ. ບ່ອນເຮືອລົ້ມເນາະ ເຂົາຂວາງທາງ ຂວາງແຮ່ຫາເອົາເນາະ ມັນກໍເລີຍກໍໝົດ. ເຮົາກໍຂວາງແຮ່ລົງໄປເລີຍເນາະ ແຮ່ກໍກຳລັງຊິໝົດ. ຢູ່ລຸ່ມສອງລຳເນາະ ຍັງຫາຈັກຢູ່ ສາມລຳ. ລົງໄປເລີຍເນາະ. ນີ້ບໍ່ແມ່ນມຸດຈັກເນາະ ນີ້ມຸດແຮ່ເນາະ ກໍ່ຄອນ. ເດ້ຂາດ ຖືກຂອງ. ນາ ຂວາງງ່າຍໂພດ ຄືຄອນ. ເສື້ອເຮົາບໍ່ຫາເລີຍ. ເນາະ. ເອົາໄວ້. ໃຊ່ເດ້. ຂວາງຫາດຈັກເນາະ ນີ້ເນາະ ບ່ອນດົມຢູ່ແຖວນີ້ ບ່ອນເຮືອລົ້ມ ຢູ່ດຸ່ມກໍສອງລຳແລ້ວນີ້ ແກ່ຫາຢູ່. ໄປກັນດິຊະ ໂອ້ຕາຍ. ເລິກແທ້ເນາະມື້ນີ້ ເລິກເຕີບເນາະ ຈົນຫຼຸບສາຍສະໄລ ປະມານ 10 ປາຍແມັດພຸ້ນ. ເນາະ ບໍ່ທັນເຫັນ ຈັກຊິໄປຢູ່ບ່ອນໃດເນາະ ຂວາງແຕກເບິດທີ່ແຖວໆ ຍັງບໍ່ທັນເຫັນຢູ່. ຂອງເລີຍ ຂອງເລີຍ ຍັງບໍ່ທັນເຫັນເນາະ ປານ ພູໄປພຸ້ນ. ຄົນມາເບິ່ງເຕັມເລີຍເນາະ ມາເບິ່ງຫາດຈັກ. ຂວາງຈົນເມື່ອຍແລ້ວ ຍັງບໍ່ທັນເຫັນຢູ່ເນາະ ເພື່ອນກັນມາລຸ້ນກັນວ່າຊິໄດ້ຫຼືບໍ່ ຊິເຫັນຫຼືບໍ່ເນາະ. ຕາຍຢູ່ ມັນເຂີນເນາະ. ໄຫວໂພນຫີນກໍແຮງດີ. ຄຸ້ມເນາະ ຫົວເງືອງງັບເງືອງງັບ ຄຸ້ມແມ່ນເຮືອພູຂຶ້ນ ແມ່ນຈັກຕົກຂຸມ ຂຸມຫັ້ນພວກເບິ່ງທາງທ່າ ຂຸມ. ມາບໍ່? ສາມພວກນີ້ຢູ່ຂຸມ ເຂົາບໍ່ໄດ້ຕຶກແຖວບໍ່? ໂອ້ຍ ບໍ່ໄດ້ຕຶກດອກ ມັນເລີກ ຕົ້ນຫຍ້າປາຍ ຈະໄປຕຶກເນາະ ຄັນຍ້ອນເອົາ ເຜືອກຍ້ອນ ເບິ່ງ ບໍ່ກິນເນາະ ກິນມັນກໍເນົ່າ ປາເລີຍແບບ ສັກໂລດ. ຕອນນີ້ກໍຍັງບໍ່ທັນເຫັນຢູ່ເນາະ ຂວາງອອກມາຂີດແລ້ວ ເຂົາເລີ່ມເຄາະແລ້ວເນາະ ເຂົ້າໄປແລ້ວ ເຂົ້າໄປພັກຜ່ອນເລີຍ ເລີ່ມເຄາະແລ້ວ ເພື່ອເປັນ 10 ປາຍລຳ. ພັກຜ່ອນຕິ ຍັງບໍ່ທັນເຫັນຢູ່ເນາະ. ເຂົາມາກິນເຂົ້າແລ້ວຕອນນີ້ ເລີ່ມເຄາະແລ້ວ ເຄິ່ງມື້ຍັງບໍ່ທັນເຫັນຢູ່. ເຮືອເກືອບ 20 ລຳ ຕາມກໍໄຂເພິ່ນວ່າແມ່ນຈຸດເກີດເຫດເນາະ. ເກືອບ 20 ປາຍລຳບໍ່ເຫັນ ຢາກຕຶກແຫໄປຈັກມຸດຫາ ຍັງບໍ່ເຫັນຢູ່. ເຮືອກໍຊິເປັນເຮືອແບບນີ້ເນາະ ທີ່ວ່າມັນປີ້ນ ແຕ່ວ່າບໍ່ແມ່ນລຳນີ້ ເຮືອໂຕປີ້ນແຕກ. ເນາະ ຊົມໜ້າຄົນເຮັດເຮືອລົ້ມເນາະ ນັ່ງໝົດປັນຍາເລີຍ 3 ມື້ແລ້ວຍັງບໍ່ທັນເຫັນຢູ່ນີ້ ໂອ້ຍ. ວິຊາ ມັນກໍຢ້ານຄືກັນເດ້ ລົມ ຊິວ່າຈັ່ງໃດ? ເບິດນະວ່າ ພວກກູມາແມ່ນບໍ່? ກັນກຳແພງ ວ່າຈັ່ງໃດ ວ່າຈັ່ງໃດ? ພວກນ້ຳອອກວະ? ນ້ຳອອກແລ້ວເນາະ. 1,000 ໂຕນ ເງິນມາແຕ່ໃສ? ເງິນຊື້ປູນໄປຊື້ຈັກຊິໃໝ່ຊິບໍ່ດີກວ່າບໍ່? ເອົາ ຢາກໄດ້ຈັກຕົວນີ້ຄືນເນາະ. ໂອ້ຍ ບໍ່ຢາກໄດ້ຈັກຕົວໃໝ່. ຈັກແຖມໄດ້ປາອີກເນາະ ໃຫ້ງົວເນາະ ໄດ້ປາ. ຕອນນີ້ເຂົາກຳລັງອອກໄປຫາ ຫຼັງຈາກກິນເຂົ້າແລ້ວເນາະ ກຳລັງອອກໄປ. ຕອນນີ້ເວລາ 2 ໂມງແລ້ວເນາະ ຫາແຕ່ 9 ໂມງ ຮອດ 2 ໂມງຍັງບໍ່ທັນເຫັນ. ໄປດົນກັນນີ້ເນາະ ບາດໜຶ່ງມັນບໍ່ເຫັນແລ້ວກໍມີແຕ່ວ່າປະເລີຍເນາະ. ຫຼັງຈາກທີ່ພັກຜ່ອນດົນເຕີບເນາະ ຄູບາອີ່ຫຍັງກໍມາເລີຍເນາະ ຄູບາອີ່ຫຍັງກໍລົງມາເລີຍເນາະ. ເຮືອກໍຂະໜາດເນາະ ເປັນເທົ່າໃດລຳ 10 ປາຍລຳພຸ້ນ. ມັນເກີນແລ້ວເນາະ ຍັງບໍ່ທັນເຫັນຢູ່. ໄປລຸ້ນກັນເນາະວ່າຊິເຫັນຫຼືບໍ່. ຫາມານີ້ເຄິ່ງມື້ແລ້ວເນາະ ຍັງບໍ່ທັນເຫັນຈັກຢູ່. ຈັກນີ້ເປັນຈັກຂອງຄູບາເນາະ ຈັກ 25 ຈັກແຕ່ງເພິ່ນ. ຍອມໝົດເລີຍເນາະ ບໍ່ເຫັນ ສະຫຼຸບກໍຄືບໍ່ເຫັນ. ຫາແຕ່ 9 ໂມງຈົນຮອດ 4 ໂມງ ຍັງບໍ່ເຫັນຢູ່. ພາກັນເມືອເອົາເລີຍເນາະ ບໍ່ເຫັນເນາະ.